ກອງປະຊຸມໃຫຍ່ຄັ້ງທີ 1 ຂອງຄະນະພັກຮາກຖານພະແນກການເງິນແຂວງ ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 6 ພະຈິກ 2025 ນີ້ ຢູ່ທີ່ສະໂມສອນແຂວງ ພາຍໃຕ້ການເປັນປະທານຂອງສະຫາຍ ບຸນລຽງ ດວງສະເພົາທອງ ເລຂາຄະນະພັກຮາກຖານພະແນກການເງິນແຂວງ, ໂດຍກຽດເຂົ້າຮ່ວມຂອງສະຫາຍ ເລື່ອນວິໄລ ຈັນທະລະພັນ ຮອງເລຂາພັກແຂວງ, ຮອງປະທານສະພາປະຊາຊົນແຂວງ, ມີບັນດາສະມາຊິກພັກສົມບູນສຳຮອງ ທົ່ວຄະນະພັກຮາກຖານພະແນກການເງິນແຂວງ ພ້ອມດ້ວຍຄະນະຊຸກຍູ້ຕິດຕາມກອງປະຊຸມ ແລະ ຕາງໜ້າຄະນະພັກຮາກຖານອ້ອມຂ້າງຖືກເຊີນເຂົ້າຮ່ວມ. ກອງປະຊຸມໄດ້ຕີລາຄາຄືນສະພາບການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ໃນໄລຍະຜ່ານມາແຕ່ປີ 2021-2025 ຂອງຄະນະພັກຮາກຖານພະແນກການເງິນແຂວງ ຈາກສະຫາຍ ພານແສງ ວິພາວັນ ຮອງເລຂາຄະນະພັກຮາກຖານພະແນກການເງິນແຂວງ. ຮາກຖານພັກພະແນກການເງິນ ແມ່ນຮາກຖານພັກໜຶ່ງທີ່ເປັນເສນາທິການໃນການເຄື່ອນໄຫວ ນຳພາຊີ້ນຳວຽກງານການເມືອງແນວຄິດ, ການຈັດຕັ້ງແບບແຜນນຳພາ ແລະ ຄວາມຮັບຜິດຊອບໜ້າທີ່ການເມືອງຕາມພາລະບົດບາດໜ້າທີ່ ແລະ ຂອບເຂດສິດຂອງຕົນ, ນຳພາຄຸ້ມຄອງແຜນການ ແລະ ແຜນງົບປະມານແຫ່ງລັດ. ພາຍຫຼັງໂຮມແຜນການການເງິນໄດ້ຮັບການອະນຸມັດສ້າງຕັ້ງຈາກຄະນະປະຈຳພັກແຂວງ ສະບັບເລກທີ 514/ຄປພຂ ລົງວັນທີ 4 ສິງຫາ 2025 ແລະ ບົ່ງຕົວແຕ່ງຕັ້ງຄະນະພັກຮາກຖານຈຳນວນຫ້າສະຫາຍ, ຍິງໜຶ່ງສະຫາຍ. ຄະນະພັກຮາກຖານພະແນກການເງິນແຂວງປະກອບມີ 10 ໜ່ວຍພັກຂຶ້ນກັບມີສະມາຊິກພັກທັງໝົດ 151 ສະຫາຍ, ຍິງ 68 ສະຫາຍ, ໃນນີ້ສຳຮອງຫົກສະຫາຍ, ຍິງຫົກສະຫາຍ. ໄດ້ຕາງໜ້ານຳພາຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່, ບັນດາແນວທາງນະໂຍບາຍຂອງພັກ, ລະບຽບກົດໝາຍ ແລະ ແຜນພັດທະນາເສດຖະກິດສັງຄົມໃນແຕ່ລະໄລຍະ ຫັນເປັນແຜນການໂຄງການໜ້າວຽກລະອຽດ ຕິດພັນກັບແຜນການເຄື່ອນໄຫວວຽກງານໃນແຕ່ລະເດືອນຂອງໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານຕາມພາລະບົດບາດ, ສິດ, ໜ້າທີ່ ດ້ວຍຄວາມຮັບຜິດຊອບສູງ, ເຮັດໃຫ້ວຽກງານມີຜົນສຳເລັດຕາມຄາດໝາຍທີ່ວາງໄວ້ຫຼາຍດ້ານ. ສະມາຊິກພັກພະນັກງານມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ຍຶດໝັ້ນອຸດົມການສັງຄົມນິຍົມ, ມີຄວາມຈົງຮັກພັກດີຕໍ່ປະເທດຊາດ, ໂດຍຖືເອົາການພັດທະນາດ້ານຊັບພະຍາກອນມະນຸດເປັນຂອດສຳຄັນ, ຄຽງຄູ່ກັບການຈັດຕັ້ງວຽກງານວິຊາສະເພາະຕິດພັນກັບວາລະແຫ່ງຊາດ ໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ, ການເງິນ ແລະ ການຕ້ານການຟຸມເຟືອຍ ເປັນເງື່ອນໄຂພື້ນຖານໃນການຄົ້ນຄວ້າ, ເຊິ່ງໃນໄລຍະຜ່ານມາສາມາດຈັດຕັ້ງປະຕິບັດວຽກງານໃນຂົງເຂດທີ່ຮັບຜິດຊອບ ບັນລຸຕາມເປົ້າໝາຍທີ່ວາງໄວ້. ເອົາໃຈໃສ່ເພີ່ມທະວີການນຳພາຂອງພັກ ໂດຍການຍຶດໝັ້ນ ແລະ ປະຕິບັດຕາມຫ້າຫຼັກການສາມທິດນຳຂອງພັກ ເພື່ອເປັນບ່ອນອີງໃນການປັບປຸງກໍ່ສ້າງພັກຢ່າງເຂັ້ມງວດ, ຕິດພັນກັບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ປັບປຸງກົງຈັກການຈັດຕັ້ງ. ກອງປະຊຸມຜູ້ແທນສົມບູນທີ່ເຂົ້າຮ່ວມໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ເລືອກເອົາເລຂາຄະນະພັກຊຸດໃໝ່ ບົນພື້ນຖານຫຼັກການລວມສູນປະຊາທິປະໄຕທັງຖືກຕ້ອງ ແລະ ສອດຄ່ອງກັບມາດຖານເງື່ອນໄຂທີ່ກຳນົດໄວ້. ກອງປະຊຸມຄັ້ງປະຖົມມະລຶກໄດ້ເປັນເອກະສານກັນເລືອກເອົາສະຫາຍ ພານແສງ ວິພາວັນ ເປັນເລຂາຄະນະພັກຮາກຖານພະແນກການເງິນແຂວງ, ສະຫາຍ ແສງຈັນ ຄຳປະເສີດ ເປັນຮອງເລຂາ, ສະຫາຍ ສີສະຫງ່າ ແກ້ວປະເສີດ ເປັນປະທານກວດກາ, ສະຫາຍ ນາງ ນິດດາພອນ ໄຊຍະພອນ ເປັນຮອງປະທານກວດກາ ແລະ ເລືອກເອົາສະຫາຍ ວັງເຢຍ ໄຊນາລໍ, ສະຫາຍ ນາງ ຟອງສະໝຸດ ຫຼວງເພັດ, ສະຫາຍ ສຸວັນນະວົງ ເຂັມມະວົງ ເປັນກຳມະການ. ໃນຕອນທ້າຍຍັງໄດ້ຮັບຟັງການໃຫ້ທິດຊີ້ນຳຈາກສະຫາຍຮອງເລຂາພັກແຂວງ, ເຊິ່ງໄດ້ເນັ້ນໃຫ້ຄະນະພັກຊຸດໃໝ່ຮີບຮ້ອນຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງນີ້ໃຫ້ເປັນແຜນງານອັນລະອຽດ ແຕ່ນີ້ຮອດປີ 2030 ໂດຍກຳນົດບັນດາວຽກຈຸດສຸມປະຕິບັດໃນຄວາມຮັບຜິດຊອບໜ້າທີ່ການເມືອງຂອງຕົນ ທີ່ກອງປະຊຸມຄັ້ງນີ້ໄດ້ຮັບມອບໝາຍ, ເລີ່ມແຕ່ຂະແໜງການທີ່ຕົນຮັບຜິດຊອບໃຫ້ລະອຽດ, ໂດຍສະເພາະໃນ 5 ປີຕໍ່ໜ້າ, ພ້ອມທັງເພີ່ມທະວີສ້າງໄດ້ພະນັກງານສະມາຊິກພັກໃຫ້ມີຄຸນທາດການເມືອງຢ່າງໜັກແໜ້ນ, ມີທັດສະນະຮັບໃຊ້ໜ້າທີ່ການເມືອງຢ່າງແທ້ຈິງ.